ໃນງານນັ້ນ ພໍ່ຕູ້ເປັນຕົວຕຶງເລີຍຊະ. ມື້ນະ ໄປແລ້ວກໍພໍຫຼິ້ນແຕ່ກາງເວັນນະ ແລ້ວກາງຄືນກໍພໍຫຼິ້ນຊົ່ວຄາວ ພໍເມືອ. ກາງຄືນກໍໄປຢູ່ເນາະ. ໄປຊົ່ວຄາວ. ມັນຈະຄຶ້ມແດ່ໃດ໋ມື້ນັ້ນເນາະ. ບໍ່ແດດປານໃດມື້ນັ້ນນະ. ຄືຝົນຊິຕົກນີ້ແຫຼະ. ຄັນແດດແບບນີ້ນະ ໂອ້ຍ ເຈົ້າ ເຮືອຍ້ອຍພາຍສອງສາມຢ່າງ. ໂອ້ ເຂົາເບິ່ງແລ້ວເນາະ. ໂອ້ ເຂົາວ່າຕູ້ນີ້ເຮັດແລ້ວວ່າແລ້ວເນາະ. ແຕ່ເກົ່າກໍເຄີຍໄປຢູ່ບໍ່ ອັນ ພາຍກີຕາ ພາຍອັນວ່າຊິຊໍໄປຫາສີ ໃຫ້ໝູ່ມ່ວນໝູ່ຫຍັງຄືແຕ່ເກົ່ານີ້? ມັນບໍ່ມີແລ້ວ ບໍ່ຫັ້ນບໍ່ມີແລ້ວ. ແຕ່ເກົ່າບໍ່ໄດ້ໄປເນາະ ບໍ່ເຫັນຮຸ່ງເນາະ. ຕາບອດແລ້ວຊິໄປ. ໂອ້ຍ ຕາຍ ຫົວຢາກມ່ວນຊົວແລ້ວຄົນເນາະ. ແມ່ນແຫຼະ. ບາດນີ້ເພິ່ນຈົນມານຳບາດນີ້. ຕາຍຈົນບໍ່ໄດ້ມ່ວນຫຼືວ່າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ວ່າກັບໄພເບີດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຈະເປັນ FC ທາງພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວກັບໄພມື້ນີ້. ພໍ້ກັບບ່າວໄພມື້ນີ້ກໍຢູ່ທີ່ບ້ານນ້ອງສາຍຝົນພີ່ນ້ອງເອີຍເນາະ. ບໍ່ໄດ້ເດີນທາງມາກໍຖືວ່າຫຼາຍມື້ຫຼາຍເວັນພໍສົມຄວນພີ່ນ້ອງເອີຍ. ມື້ນີ້ກໍລົມແຮງໆ ພີ່ນ້ອງ ຂໍອະໄພພີ່ນ້ອງເອີຍ. ໂອເຄພີ່ນ້ອງ ບໍ່ຕ້ອງວ່າຫຼາຍຢ່າຫ່າງ ມາຮອດແລ້ວກໍເຂົ້າໄປຫາທາງພໍ່ຕູ້ຈຸ້ຍຊະກ່ອນເນາະພີ່ນ້ອງເອີຍ. ຕັດພາບມາທາງນີ້ບາດນີ້ພີ່ນ້ອງເອີຍ ທາງຊ່າງເພິ່ນກຳລັງຂຸ້ນຂ້ຽວເຮັດ ລົມກໍລົມແຮງແທ້ແຮງວ່າເນາະ. ອຸ້ຍ ອຸ້ຍ ພີ່ນ້ອງເອີຍ ລົມແຮງໆ ມື້ນີ້. ລົມ. ໂດຍ ສະບາຍດີພໍ່ຕູ້. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ທຸກມື້ນີ້? ໂດຍ. ຄືເກົ່າເນາະ? ໂດຍ. ມື້ນັ້ນບຸນບັ້ງໄຟມ່ວນຢູ່ບໍ່ພໍ່ຕູ້? ໂອ້ ກໍມ່ວນແຫຼະ ຂອງອັນລູກກໍຊິມາຫຼິ້ນນຳ ສະໝ້ອຍໄປກະ ຂຶ້ນມາບໍ່ຮອດມື້ນັ້ນ ບຸນບໍ່ມີ. ທັງກີຕາ ທັງກີຕາ ທັງກະຈາປີ ເມື່ອນັ້ນໄຟມາ ໂອ້ຍ ວ່າໄດ້ເຂົາບໍ່ແຊນໄປຈຸດບັ້ງໄຟ ໄປລູກເອີຍ ຈຸດໃສ່ຄົນ ເພິ່ນເຮັດ ເພິ່ນເຮັດທຸກປີບໍ່? ເອີ. ປີລະເທື່ອເນາະ. ຢາກຂຶ້ນມາຢູ່ ເປັນຕາມ່ວນບໍ່ຈັກວ່າບໍ່ໄດ້ມາເບິ່ງປະເພນີຮີດຄອງບຸນປະຈຳປີທາງນີ້ຈັກເທື່ອ. ຢ້ານວ່າມັນແຕກຕ່າງກັນບໍ່ວະ? ທີ່ຈະມັນບໍ່ມີກອງ. ບໍ່ມີກອງ. ບໍ່ມີບໍ່ເປົ່າສະໄນສະນິວນີ້? ບໍ່ມີ ບໍ່ມີຜູ້ເປັນນະ. ບໍ່ມີຜູ້ເປົ່າເປັນ. ເອີ ໂອ້ຍ ວ່າເຮກໍບໍ່ແມ່ນໜ້ອຍ ເຮໄປກໍມາຫັ້ນ ຄົນຈົນມັນນ້ອຍຄົນ ບໍ່ໂຕ ບໍ່ໄດ້ດອກວ່າ ພໍພາກີຕາໄປໃຫ້ກໍ ໂອ້ຍ ບໍ່ໄດ້ດອກ ເອົາໄວ້ກ່ອນວ່າ. ຜູ້ດຽວບໍ່ໄດ້ແລ້ວເນາະ. ໂອ້ ອາຍໝູ່ເດ້ວ່າ ບໍ່ໄດ້ເດ້ວ່າ. ຄົນກໍຫຼາຍຢູ່ບໍ່? ຫຼາຍຄົນ. ຈຶ່ງຊິວ່າເອົາລົດນີ້ນະ ລົດເຂົ້າໄປໃສ່ຈົນອອກຢູ່ນອກພຸ້ນ. ເອີ. ເຂົ້າບໍ່ໄດ້ ເຂົ້າໄປແລ້ວເຈົ້າຊິອອກມັນບໍ່ໄດ້ຫຍັງ. ບັດລົດມາຫຼາຍແລ້ວ ເຈົ້າເຂົ້າກ່ອນ ບັດອອກບັດຍາກບັດນີ້ເນາະ. ຍາກແລ້ວ ບໍ່ອອກໄວ້ນອກ. ເພິ່ນເຮັດຈັກມື້ພໍ່ເຖົ້າ? ສອງມື້ ສອງຄືນ. ເອີ ສອງມື້ສອງຄືນ. ລົງຜ້າປ່າແຫຼະ ຜ້າປ່າແຫຼະ ມື້ດຽວ. ຜ້າປ່ານຳ. ເອີ ຜ້າປ່ານຳ ບຸນບັ້ງໄຟນຳ. ມື້ດຽວກັນເລີຍ. ມື້ດຽວເລີຍ ແຕ່ເຊົ້າກໍແຫ່ຜ້າປ່າ ບ່າຍ 1 ໂມງ. ຄຶກຄື້ນເນາະ ຄຶກຄື້ນຂະໜາດນັ້ນເນາະ. ເອີ. ບຸນສອງຢ່າງມາ ພົບພໍ້ກັນທັງບຸນຜ້າປ່າ ທັງບຸນບັ້ງໄຟ. ໂດຍ ພໍກໍເບິ່ງຊົ່ວຄາວກໍບໍ່ໄດ້ເບິ່ງໃຫ້ພວກນັກຮ້ອງຊ້ຳ. ມີວົງດົນຕີມາລົງອີກ. ເອີ. ປາໂທ້ ວົງດົນຕີ ວົງຫຍັງນະ? ຈັກວົງຫຍັງ ພໍກໍໄປຖາມເຂົາ. ຕອນຄືນກໍໄປຢູ່ບໍ່ເຈົ້າກັບພໍ່ຕູ້? ເອີ ໄປຊົ່ວຄາວວ່າ ໄປກໍ ພໍ່ບ້ານເພິ່ນໂທມາວ່າຫາມາກີຕາ ວ່າມີຜູ້ຮ້ອງເພງວ່າ ໄປກໍຮ້ອງເພງຊົ່ວຄາວ ເມືອ ເພາະວ່າເມືອໄດ້ນີ້ແລ້ວ ແລ້ວເຂົາວ່າ ບໍ່ເບິ່ງນັກຮ້ອງບໍ່ໄດ້ ວ່າບໍ່ມີເຜົາໄຟ ເຜົາເຮືອນເຜົາຊານ ເມືອ. ໄປຫຼິ້ນກໍໄປຫຼິ້ນເລັກໆນ້ອຍໆກໍມາເນາະ. ໂດຍ. ບໍ່ໄດ້ໄປວ່າຢູ່ຈົນແຈ້ງ. ບໍ່ ບໍ່ໄປ ວ່າເຂົາໂທໄປຊື່ ເອົາກີຕາໄປໄດ້ບໍ່ ພໍບໍ່ໄປຊ້ຳ. ມ່ວນຢູ່ດອກສາວຄາບານນັ້ນນະ. ສາຍຝົນໄປທາງໃດພໍ່ຕູ້? ນອນ ເພິ່ນຫຼິ້ນບຸນ ຫຼິ້ນບຸນຄືນນີ້ບໍ່? ເອີ. ບຸນຫຍັງຫັ້ນນະ? ບຸນຄືນແລ້ວກໍຍັງ ບ້ານນີ້ມັນສອງຄືນ ສາມຄືນເຂົາເຮັດ. ເອີ. ຈັ່ງໃດ ລືມດີຊະເນາະ. ເອີ. ນຶກວ່າເພິ່ນໄປວຽກໄປງານ ເພິ່ນເມື່ອຍເນາະ. ຊ່າງນີ້ ຕອນທ່ຽງນີ້ເພິ່ນເມືອກິນເຂົ້າເຮືອນໃຜເຮືອນມັນບໍ່? ບໍ່ ກິນເຮືອນ. ກິນຢູ່ນີ້ບໍ່? ໄດ້ຫຍັງສູ່ເພິ່ນກິນມື້ນີ້? ຊື້ເຫັດ 20 ພັນ. ເຫັດຫຍັງ? ເຫັດບົດນີ້ບໍ່? ບໍ່ ເຫັດອັນນັ້ນແຫຼະ ເຫັດນາງຟ້າຫັ້ນ. ເຫັດນາງຟ້າເນາະ. ເອີ. ເຂົາເຈົ້າມາຂາຍບໍ່ ຫຼືວ່າໄປຊື້ຢູ່ບ່ອນເຂົາປູກ? ບໍ່ ເຂົາມາຂາຍ. ເຂົາມາຂາຍເນາະ. 20 ພັນ. ໂອ້ ຫຼາຍເຕີບຢູ່ບໍ່? ຈຳນວນໜຶ່ງ. ໄດ້ບໍ່ໂລໜຶ່ງ? ບໍ່ໄດ້ຈັກນະ. ໂລ 20 ປາຍພຸ້ນເນາະ ໂລ 25 ໂລ 30 ຜູ້ລະຄາບ. ຜູ້ລະຄາບ. ໝົດ. ຈັກມື້ແລ້ວເພິ່ນມາເຮັດນີ້? ຫາກະມາມື້ນີ້ແຫຼະ. ຕັ້ງແຕ່ບຸນພຸ້ນລະໂຈະ ຫາກະມາມື້ນີ້. ມາມື້ນີ້ ເຮັດມື້ນີ້. ລົມແຮງຂະໜາດເນາະ ບ່າວແອນ. ແຮງອີ່ຫຼີ. ອຸ້ຍ ອຸ້ຍ ທາງໜ້າບໍ່ໄດ້ຍິນຫຼັງ. ມັນຫຼາຍ. ສະບາຍດີເດ້ພໍ່ຕູ້. ສະບາຍດີ. ໂອ້ ບໍ່ເຫັນຕູ້ໂຈຍຫຼາຍມື້ແລ້ວນີ້ເນາະ. ບໍ່ແມ່ນຮອດອາທິດແລ້ວຈັກ. ຮອດແລ້ວອາທິດເນາະ. ທິດແລ້ວວ່າຊິມາ ວ່າບຸນກໍບໍ່ມາ. ມາໃກ້ແລ້ວ ບຸນບໍ່ເຖິງ. ມັນໄກ ມັນໄກ. ມາຮອດແລ້ວກໍຍັງບໍ່ມາ. ຮອດແລ້ວ ຮອດ ມາຮອດໜອງບຸນທະວີ. ຮອດໜອງບຸນທະວີກໍແລ່ນຂຶ້ນມາພີ້ກໍປະມານ 40 ກວ່າກິໂລພຸ້ນ. ກໍມອດ 50 ພຸ້ນ. ເພິ່ນແລ້ວແຫຼະ ເຮືອນເພິ່ນເນາະ. ກຳລັງຕັ້ງເສົາມື້ນະ. ຕັ້ງເສົາຄືກັນເພິ່ນກໍໄດ້. ຕັ້ງມື້ນັ້ນແລ້ວ. ເອີ. ນ້ອງບ່າວແອນຍັງບໍ່ໄດ້ ນີ້ແຫຼະ ກໍ່ແອວຍັງບໍ່ຈັກ. ຍັງບໍ່ໄດ້ເທຄານຊ້ຳ. ກາຍມາລືມດຽວເບິ່ງ ແລ່ນໄວໂພດກາຍ. ຂ້ອຍແນມຢູ່. ເພິ່ນແປະທາງບໍ່ເພິ່ນ? ແມ່ນ ແປະຫົນທາງເລີຍ. ດີໃຈນຳ ແລ້ວກໍແລ້ວກັບເນາະ. ແມ່ນແຫຼະ ຂ້ອຍເຮັດນີ້ເນາະ. ເປັນຈັ່ງໃດ ມ່ວນບໍ່ບຸນບັ້ງໄຟມື້ນະ? ໂອ້ ມ່ວນລະ. ລູກຕົວທ່າບໍ່ເຫັນມາ ພາກີຕາເປີໄປໃຕ້ ທາງເໜືອ ທາງກີຕາ ທາງຫຍັງ. ຕ່ອຍກີຕາ ເອີຍ ບໍ່ມື້ນະຮະ? ເອີ ຕ່ອຍກີຕາກັບພວກພໍ່ບ້ານເຂົານັ້ນລະ. ໃຜເປັນມືກີຕາບັດນີ້? ຕ່ອຍເອງນີ້ແຫຼະ. ໃຜເປັນມືອັນພິນ? ຕ່ອຍເອງນີ້. ໂອ້. ໃຜເປັນນັກຮ້ອງຈ້ະ? ປະເອົາຕົວນັ້ນ. ພໍ່ຕູ້ ໃຜເປັນນັກຮ້ອງຈ້ະບັດນີ້? ນັກຮ້ອງບໍ່ມີ. ໃຜເປັນອັນຜູ້ຕ່ອຍແງ່ໆໆນະຮະ? ບໍ່ໄດ້ຊື້ໄປ ບໍ່ ໄດ້ຊື້. ເອີ. ໂອ້. ຢ່າ. ສະແດງວ່າໃນງານນັ້ນ ພໍ່ຕູ້ເປັນຕົວຕຶງເລີຍຊະ. ເອີ. ມື້ນະ. ໄປແລ້ວກໍພໍຫຼິ້ນແຕ່ກາງເວັນນະ ແລ້ວກາງຄືນກໍພໍຫຼິ້ນຊົ່ວຄາວ ພໍເມືອ. ກາງຄືນກໍໄປຢູ່ເນາະ. ໄປຊົ່ວຄາວ. ມັນຈະຄຶ້ມແດ່ໃດມື້ນັ້ນເນາະ. ບໍ່ແດດປານໃດມື້ນັ້ນນະ. ຄືຝົນຊິຕົກນີ້ແຫຼະ. ຄັນແດດແບບນີ້ນະ ໂອ້ຍ ເຈົ້າເຫື່ອຍ້ອຍພາຍສອງສາມຢ່າງ. ເອີ. ໂອ້ ເຂົາເບິ່ງແລ້ວເນາະ. ເອີ. ໂອ້ ເຂົາວ່າຕູ້ນີ້ເຮັດແລ້ວວ່າແລ້ວເນາະ. ແຕ່ເກົ່າກໍເຄີຍໄປຢູ່ບໍ່ ອັນ ພາຍກີຕາ ພາຍອັນວ່າຊິຊໍໄປຫາສີ ໃຫ້ໝູ່ມ່ວນໝູ່ຫຍັງຄືແຕ່ເກົ່ານີ້? ມັນບໍ່ມີແລ້ວ ວ່າຫັ້ນບໍ່ມີແລ້ວ. ແຕ່ເກົ່າບໍ່ໄດ້ໄປເນາະ ບໍ່ເຫັນຮຸ່ງເນາະ. ຕາບອດແລ້ວຊິໄປ. ເອີ ໂອ້ຍ ຕາຍ ຫົວມ່ວນສົມແລ້ວຄົນເນາະ. ແມ່ນແຫຼະ. ບາດນີ້ເພິ່ນຈົນມານຳບາດນີ້. ຄົນຕາຍຈົນບໍ່ໄດ້ມ່ວນຫຼືວ່າ. ແນວມັນແລ້ວນະ ພໍ່ຕູ້ເອີຍ. ບ່າວໄຊພົນກໍໄປຫຼິ້ນບໍ່ມື້ລະກໍໄດ້? ຫຼິ້ນ ເຂົາສົມມຸດເຂົາຄືນເຂົາກໍໄປຫຼິ້ນ. ໃນວານນີ້ເຂົາຫຼິ້ນອີ່ຫຼີ ໃນວານນີ້ເຂົາຫຼິ້ນນະ. ເອີ. ກິນດອງຂອງວັນກະຄົບແລ້ວ ກິນດອງກະຍັງເຂົາເຮັດຢູ່ຫັ້ນ. ຈົນບໍ່ມີກະດູກຄວາຍ ຈົນໝົດກະດູກຈັ່ງຊິເມືອ. ກິນໃຫ້ມັນເບິດເນາະ. ຈັ່ງຊິມັນໝົດ. ຄັນບໍ່ເບິດບໍ່ເມືອເນາະ. ເອີ ວ່າຈັ່ງຊີ້ ຄົນ ບໍ່ແຊນກໍຫຼິ້ນບໍ່ມື້ນະ ບຸນບັ້ງໄຟກໍໄດ້. ເອີ ເພິ່ນກິນບັ້ງໄຟແລ້ວກໍເພິ່ນກໍເມືອ ໄປວຽກ. ເພິ່ນ ວຽກ. ຈຸດບັ້ງໄຟກາງເວັນຊື່ໆເນາະ. ເອີ. ກາງຄືນເພິ່ນບໍ່ໄດ້ຢູ່. ບໍ່. ຄິດວ່າເພິ່ນກໍຢູ່ຫຼິ້ນ. ເອີ ຈຸດໃຫ້ແມ່ຕ່າງປະເທດເດ້. ຈຸດໃຫ້ແມ່ເພັດ ບ້ານແມ່ເພັດບໍ່? ຂຶ້ນແລ້ວໄຟເພິ່ນ. ເຈົ້າຜົວຈູດບໍ່? ບໍ່ ພໍ່ມັນໄປນຳ ພໍ່ເຝົ້າເຮືອນ. ບໍ່ໄດ້ຈັບເດ້ ລາວຢ້ານ. ຢ່າໄປແຕກສະຕາ ຢ່າໄປແຕກສະຕາ. ເອີ ມັນແຕກກັນ ຕົກບໍ່ທັນແລ້ວເນາະ. ເອີ ໃຫ້ພໍ່ຕູ້ຈັບກໍຊິຈັບບໍ່? ເອີ ຈັບແລ້ວ ຈັບຊື່ໆເນາະ. ຈັບຊື່ໆ. ເຈົ້າຜົວຈູດນັ້ນແຫຼະ ຈັບຂຶ້ນຫ້າງນັ້ນແຫຼະ. ບໍ່ຫັນ. ຕາບອດນີ້ເຮັດແນວໃດເນາະ? ມັນບໍ່ເຄີຍ. ຢ້ານເນາະ. ຢ້ານ. ກໍໄດ້ໃຫ້ຈັບຫົວຈູດໂລດ. ສະແດງວ່າຊ່າງເພິ່ນຫາກໍມາລົງມືອີກເນາະ. ເພິ່ນໂຈະແຕ່ບຸນພຸ້ນເນາະ ພໍ່ຕູ້. ໂຈະບຸນເດ້ ເພິ່ນເມົາເຫຼົ້າເດ້ ເມົາເບຍເນາະ. ເນາະ. ມື້ມ່ວນກໍມ່ວນແລ້ວ ເພິ່ນກໍໂຈະກ່ອນແລ້ວງານກໍເນາະ. ຖ້າໄດ້ໃຊ້ໄມ້ສອງ ຫັ້ນເນາະ. ລົມນີ້ເນາະ ຕັ້ງນາແກ້ວເດ້ ລົມອີ່ຫຼີພີ່ນ້ອງເອີຍ. ບັດນີ້ຕັ້ງບົວແກ້ວບັດນີ້ເນາະ. ຄົນລະຫ້ອງເລີຍຕິກັບສາຍຝົນນີ້. ປະຕູຢາກຫ້ອງທາງເໜືອ ຫຼືທາງໃຕ້ບາດນີ້? ຈັກທາງໃດກໍຢ່າມັນ ທາງໃດກໍໄດ້ເນາະ. ບໍ່ ຜູ້ພໍ່ຕ້ອງນອນທາງເໜືອເດ້ ຜູ້ໃຫຍ່. ຜູ້ໃຫຍ່ຕ້ອງຢູ່ເໜືອບໍ່? ແມ່ນແຫຼະ ຜູ້ນ້ອຍຕ້ອງຢູ່ໃຕ້. ຕາມ ຜູ້ນຳພາເດ້. ຂຶ້ນເຮືອນພໍ່ຕູ້ມາແລ້ວ ບໍ່ມາບໍ່ໄດ້ແລ້ວ. ໂອ້ ບໍ່ມາຂຶ້ນເຮືອນນີ້ ບໍ່ໃຫ້ມາແລ້ວບັດນີ້. ເຮືອນພໍ່ຕູ້ມາແລ້ວ. ມັນແລ້ວສະກ່ອນເນາະ ພໍ່ຕູ້ ມັນແລ້ວ ສອງເທື່ອກໍບໍ່ມາຈັກເທື່ອ. ມາຕອນນີ້ກໍບໍ່ທັນ ມາຕອນນີ້ຄັບ ບໍ່ທັນ. ແລ້ວກໍເຂົາມາຫຼາຍແລ້ວ ພວກມາກໍບໍ່ທັນ ກໍເຂົາມາແລ້ວພວກນະ. ຈາກຊາວຫຍັງແດ່ມາ. ຄັນບໍ່ນອນຄ້າງຄືນບໍ່ທັນດອກເນາະ ບ່າວແອນ. ບໍ່ທັນ ມັນໄກເນາະ. ຂະໜາດມື້ລະວ່າຊິມາຍໍຍັງບໍ່ທັນໄດ້ ອອກມາແຕ່ເຊົ້າມາຮອດພີ້ 10 ໂມງ. ມານອນແລ້ວ 10 ໂມງ 11 ໂມງ ກໍມານອນແລ້ວວ່າ ວ່າເຂົາເຈົ້າມານອນເດ້ພີ້. ນີ້ແຫຼະການເດີນທາງນະ ຈັ່ງວ່າເດີນມາເທື່ອໜຶ່ງ. ຍ້ອນມັນໄກເນາະ ຍ້ອນມັນໄກ 100 ກວ່າກິໂລເນາະ ເພື່ອມາຮອດບ້ານປຸກໂຈຍນີ້ ກະຈາກບ້ານບ່າວແອນມາຫາເຊໂນນີ້ກະ 10 ກວ່າກິໂລ 10 ບໍ່ ຫຼື 8 ນີ້ແຫຼະ ປະມານ 10 ຈາກເຊໂນມາຫາພີ້ກະພໍດີເປັນ 110 ແລ້ວ. 110 ເຂົ້າມາຫາບ້ານພໍ່ຕູ້ອີກກະປະມານ 6 ກິໂລ 7 ກິໂລ 117 ແລ້ວຈາກນີ້ໄປຫາບ້ານນ້ອງອາເບີຍກະ ມາທາງແວ່ດົງມົດນີ້ກໍຈັກເທົ່າໃດແຫຼະ? ຊ່ຳໂຕນີ້ໄປຫາພະລານນະ. ພໍກັນນະ ແມ່ນ ປະມານ 140 ຫຼັກ ປະມານ 140 ກວ່າຫຼັກນະ. ເພື່ອລວມໆແລ້ວນີ້ກໍໄດ້ ໄປກັບນີ້ 280 ຫຼັກເນາະ. ແມ່ນ ບໍ່ແມ່ນໃກ້ ມີສອງຖັງເນາະ ນ້ຳມັນສອງສາມຖັງພຸ້ນແຫຼະເພື່ອຮອດ. FC ຄອມເມັນຫາບ່າວແອນຢູ່ ບ່າວແອນຄືບໍ່ໄປດຸແທ້ວ່າ. ໂອ້ຍ ບໍ່ມີເງິນໃສ່ນ້ຳມັນນີ້ແຫຼະ. ມັນມີເງິນໃສ່ນ້ຳມັນເດ້ ໂອ້ ພໍມາຢູ່. ບັດນີ້ ຄ່າໃຊ້ຈ່າຍມັນຫຼາຍ ໄປກັບລົດກິນກໍ 150,000 ເນາະບ່າວແອນ. ແມ່ນແຫຼະ ລົດກິນຫຼາຍກວ່າຮອດບ່າວແອນ. ບ່າວແອນກິນມີແຕ່ມື້ລະ 30 ພັນ 35 ໄດ໋. ບັດລົດກິນບັດ 150,000 ລົດກິນແສນປາຍແຫຼະ. ບັດຜົນທີ່ໄດ້ມາຖ່າຍຄລິບແຕ່ລະ 100,000 ໂອ້ ກຳໄລລອດພື້ນທັງນັ້ນເລີຍ. ມັນເອົານີ້ເນາະ ເຮັດໄປແຫຼະ ເຮັດໄປນີ້ແຫຼະ ໃຫ້ມາເລື້ອຍເນາະ ມັນຊິໄດ້ການເດີນທາງກັບຄ່າໃຊ້ຈ່າຍ ຫຼາຍ. ມື້ວານນີ້ກໍລົມຢູ່ບໍ່ວານນີ້? ໂອ້ຍ ລົມ ດຽວວ່າລົມແຕ່ມື້ນີ້ ວານນີ້ ວານນີ້ກໍລົມຢູ່ບ້ານເຮົາກະເນາະ. ວານນີ້ບ່າວແອນວ່າຊິຕັ້ງໃຈຊິມາພີ້ໄດ໋ ວານນີ້ນະ. ຮອດເຊໂນຄວນໜາວແທ້ວ່າ. ແມ່ນບໍ່? ບໍ່ແມ່ນບໍ່ມີຜູ້ມານຳບໍ່? ມີ. ໃຜຊິມານຳເຈົ້ານະ? ບໍ່ ຂ້ອຍຕັ້ງໃຈຊິມາຜູ້ດຽວວານນີ້ນະ. ບໍ່ ແຊັດຫາເຈົ້າ ເຈົ້າໄປເອົາໝາກງິ້ວ ແລ້ວຂ້ອຍຊິມາຜູ້ດຽວ. ກະຊັ້ນກະມາເດ້ເນາະ ຕູ້. ອາກາດຄືໜາວແທ້ວ່າ ໃສ່ເສື້ອໃສ່ໂຕຊິບາງໆເລີຍ. ມື້ນີ້ເດ້ຄືໜາວຢູ່ ຄືມາຊະ? ໂອ້ຍ ໃສ່ເສື້ອແຂນຍາວແລ້ວມື້ນີ້. ບໍ່ ມື້ນີ້ມີຜູ້ມານຳ ມື້ວານນີ້ບໍ່ມີໃຜມານຳ. ມັນບໍ່ມ່ວນເນາະ ບໍ່ມີໝູ່ເນາະ. ຄິດວ່າຝົນຕົກຫ້ຳບໍ່? ເພິ່ນບໍ່ມ່ວນ ເພິ່ນບໍ່ມາ ບໍ່ມານີ້ ແລ່ນກໍສອດປຸດໆ. ບໍ່ ກໍມີໝູ່ໄປນຳມ່ວນແລ້ວເນາະ. ແມ່ນໆ ໄປຜູ້ດຽວບໍ່ມ່ວນນະ. ຈັກໜ້ອຍບອກວ່າ ໄປເປັນນຳຫົນທາງ ເກືອຕິດແຕກບໍ່ ຊິໃສ່ຢ້ຽວກະມັງຢູ່ຜູ້ດຽວ. ເຂົ້າໄປຫານ້ອງອາເບີຍມື້ນະ ມື້ຊື້ຂອງມາ ປ້າ ທາງປ່ຽວແຮງອີ່ຫຼີຄັບ ຢ້ານແຮງອີ່ຫຼີ. ມາແຕ່ໄປຊ່ວຍໝູ່ ໝູ່ຕີຕົວເອງຕາຍຄະລໍໃນຂ້າງທາງ ເຮັດແນວໃດ? ເອົາແຫຼະ ໄປບໍ່ໄດ້ນະ ໄປຜູ້ດຽວບໍ່ມີໝູ່ເນາະ. ແມ່ນ ຢ້ານໃດ ກັບຄ່ຳໆ ເຂົາຄິດວ່າເຮົາມີເງິນມີຄຳໄປຊ່ວຍເລີຍ ບຸກຄົນເຂົາຈະຜິດເຂົາຕີນະ. ແມ່ນແຫຼະ ຄົນມັນຫຼາຍນັກເລງແຖວນີ້ ແມ່ນບໍ່ ເຂົາລັກເອົາລົດເມືອເດ້ ລັກກໍບໍ່ທັນຢູ່ນຳບົວຕາຍມັບ ຕຳກັນນີ້ນະ. ຕາຍຜູ້ໜຶ່ງ ຜູ້ຂີ້ລັກບໍ່ ຕຳໝູ່ຕາຍຊ້ຳ ຕຳໝູ່ຕາຍຊ້ຳ ລັກຂອງໝູ່ ຕຳໝູ່ໄປຕາຍຊ້ຳໂຕ. ລັກບ້ານປະຕູນີ້ບໍ່? ບໍ່ ບ້ານພຸ້ນ ຊຸມລະບ້ານ ເຮົາບໍ່ຢູ່ແລ້ວ. ບາບເນາະ ບາບແລ້ວຂອງໝູ່. ລັກເອົາຂອງໝູ່ມາເປັນຂອງໂຕນີ້ບໍ່ດີເນາະ. ບໍ່ດີນະ ບາບ ບາບໄວອີ່ຫຼີເນາະ ປານຕຳຫຼວດເລີຍ ກວດຮອດຕຳຫຼວດເນາະ. ບາບທັນຕາເຫັນອີ່ຫຼີ. ລັກມື້ນັ້ນກໍໄປຕຳກັນຕາຍມື້ນັ້ນເລີຍບໍ່ພໍ່ເຖົ້າ? ໄດ້ຂອງໝູ່ເປັນຂອງ ອັນແລກເພິ່ນເວົ້າຢູ່ເນາະ ໄປລັກຂອງເຂົາ ຜູ້ເຈົ້າຂອງວັດຖຸນີ້ເຂົາສາບເຂົາແຊ່ງບໍ່ຈັກແລ້ວເນາະ. ເຂົາຫາມາເນາະ ເຂົາຫາເພື່ອຈະໄດ້ກໍບໍ່ແມ່ນງ່າຍໃດ. ນີ້ກໍຄືພໍ່ຕູ້ນີ້ກໍເຫັນ ແມ່ເຮັດຫຍັງໝູ່ຜູ້ຈະທຸກ ເພິ່ນໄດ້ເຮືອນໄດ້ຊານ ເພິ່ນເຮັດໃຫ້ສາທຸ. ຊື່ສັດກໍດີແລ້ວເນາະພໍ່ຕູ້. ໂດຍ ບໍ່ຕ້ອງເຮັດ ຕາບອດກໍບໍ່ໄດ້ວ່າບ້ານໃນເມືອງ ໝູ່ໃຫ້ຂໍກິນ. ໝູ່ໃຫ້ແລ້ວກໍຢ່າເນາະ. ໃຫ້ແລ້ວກໍຢ່າເນາະ. ໂດຍ ເຮົາບໍ່ໄດ້ວ່າໄປດ່າ ໂອ້ຍ ດ່າຈັ່ງຊີ້ເນາະ. ບໍ່ເວົ້າ. ຄັນໝູ່ໃຫ້ກໍສາທຸເນາະພໍ່ເຖົ້າ. ເຮັດຈັ່ງໃດເຮົາບໍ່ມີ. ຄັນເຮົາໄປລັກຫັ້ນລັກນີ້ ໝູ່ແຮງຊິກ່າວໝາຍໃສ່ໂທດ ແຮງບໍ່ມີເງິນມີຄຳເສຍແຮງເຕັກແລ້ວເວົ້າ. ເພາະວ່າລູກເຕົ້າ ລູກບໍ່ຟັງຄວາມ ສັ່ງສອນນີ້ບອກ ແມ່ນ ຄັນພໍ່ບໍ່ບອກ ໃຜຊິບອກ? ບໍ່ມີໃຜໄດ້ບອກເຈົ້າ. ແມ່ນຫັ້ນແລ້ວ ແມ່ນ ຄົນອື່ນເຂົາແຮງຢ້ານເຮົາໄດ້ດີ. ເຂົາແຮງຢ້ານລື່ນແຫຼະ. ເຂົາແຮງຢ້ານລື່ນ ເຂົາອິດສາແລ້ວ. ອ້າວ ອິດສາແລ້ວ. ຄັນລູກເຮົາບໍ່. ຄັນລູກເຮົາບໍ່ສະເສັດແລ້ວ ແຮງກະເຕັກ. ແມ່ນ. ສົມນ້ຳໜ້າເດ້ ເຂົາວ່າ. ອ້າວ. ຄັນລູກເຮົາບໍ່ດີກໍເຮົາເປັນພໍ່ເປັນແມ່ແລ້ວ ບອກສອນເອົາ. ຖ້າໃຫ້ຄົນອື່ນມາບອກ ບໍ່ມີດອກ. ຄືວ່າພໍ່ແມ່ເພິ່ນຕ່າງປະເທດແລ້ວກໍເພິ່ນແລ້ວເບິ່ງແຍງຄູ່ມື້ຄູ່ເວັນ ແລ້ວກໍ ແມ່ນແລ້ວ ສັ່ງສອນໃຫ້ ສ່ຳລູກເພິ່ນເອງ ສັ່ງສອນ ສາທຸລູກເອີຍ ເພິ່ນໃຫ້ໄດ້ໃຫ້ມີ ເພິ່ນກໍ ມີຜູ້ຄອຍບອກຄອຍສອນນຳເນາະ ພໍ່ເຖົ້າ. ມີກໍມີຍ້ອນເພິ່ນແຫຼະ. ອ້າວ ໄດ້ຍ້ອນເພິ່ນນີ້ແຫຼະ ຍ້ອນກໍໃຫ້ສັດຊື່ຕໍ່ໝູ່ຄູ່ ໄດ້ຈ້ະ. ເພື່ອຊິໄດ້ ໂອ້ ເບິດຫຼາຍແສນເຕີບເດ້ນີ້. ໂອ້ ບໍ່ໄດ້ແມ່ນຂອງນ້ອຍໆເດ້ນີ້. ເວົ້າຂໍໂທດນຳ ແຕ່ປູ່ແຕ່ຍ່າເຮົາກໍຍັງບໍ່ໄດ້ເນາະ. ຂະໜາດເຮັດຫ້ອງນ້ຳຍັງຍາກນະ. ໂອ້ ສາທຸ ໃຈເຢັນ. ຄັນຫາເຮັດເອງນີ້ຊິໄດ້ຢູ່ບໍ່ພໍ່ເຖົ້າ? ໂອ້ຍ ຊາດນີ້ຕາຍສອງເທື່ອຍັງບໍ່ໄດ້. ບໍ່ຈັກແນວຫາເງິນຫາຄຳເນາະ. ໂດຍ. ມັນຫັ້ນຍາກເດ້ພີ່ນ້ອງເອີຍ. ເຂົາວ່າໄປສັ່ງກໍບໍ່ໄດ້ ໄດ້ແຕ່ຜ້າ ແຕ່ຜ້າໃຊ້ເນາະ. ແມ່ນແຫຼະ. ໄປ ບໍ່ມີ ພຽງກໍບໍ່ມີ. ອ້າວ ຂະໜາດຈະໄປປົວຕາຕົວເອງຍັງບໍ່ມີປັນຍາເນາະ. ອ້າວ ໂອ້ຍ ຕາຍແລ້ວ. ຕາຍແລ້ວເນາະ. ຖ້າເພິ່ນບໍ່ເບິ່ງ ຕາຍເຖິງແລ້ວ. ເວົ້າ ຕາເພິ່ນກໍປົວໃຫ້ ເຮືອນເພິ່ນໃຫ້ທຸກປະການ. ເຮືອນກໍໄດ້ສອງຫຼັງເນາະ. ໂດຍ. ໃຜເຄີຍເຫັນໃນເຮືອນສອງຫຼັງພ້ອມກັນບາດນີ້? ບຸນໃຫຍ່ລົ້ນທັບອີ່ຫຼີບາດນີ້. ທຸກປະການ. ລຸກກໍບໍ່ໄດ້ ບຸນໃຫຍ່ລົ້ນທັບ. ບໍ່ໄດ້ ໄປໃສກໍບໍ່ໄດ້ບາດນີ້. ແຕ່ໃຫ້ບ່າວແອນເຮັດໃຫຍ່ ບ່າວແອນເຮັດໄດ້. ໂອ້ຍ ແອນດີກັນ. ແມ່ນແຕ່ໃຊ່ວ່ານັດໄປບຸນກໍບໍ່ມາ ເວົ້າລະ. ໂອ້ຍ ວ່າຕັ້ງໃຈໄປກິນຊີ້ນເຮືອນພໍ່ຕູ້ກ່ອນວ່າ. ແຕ່ຈະບໍ່ມີຮອດຊີ້ນຫຍັງ ບໍ່ມີໃຜມາ. ບໍ່ມີກໍມາຫຼິ້ນມາທ່ຽວນີ້ແຫຼະ. ແຕ່ລະຊາຍກໍບໍ່ມີໃຜມາ ເຂົາບ່າວພອນ ບ່າວລາ ມາ. ມາບໍ່? ມາ ເຂົາໄປຫຼິ້ນກາງຄືນນັ້ນ ພໍ່ບໍ່ໄດ້ໄປ. ວ່າພໍ່ຕູ້ບໍ່ໄປ ວ່າບໍ່ ວ່າພໍ່ບໍ່ໄດ້ໄປແລ້ວວ່າ. ໂອ້ຍ ມັນໄກນີ້ແຫຼະ ອີກຢ່າງເຮົາກໍບໍ່ໄດ້ຮັບງານຄືໝູ່. ບໍ່ ຫຼິ້ນແບບວ່າ ອັນສະມາປິ ອັນພໍ່ບໍ່ໄປ ພໍ່ເລີຍ ບໍ່ມັກຢອກແຊຊາວເລີຍ ພໍ່ຢ່າແລ້ວວ່າ ຕອນນຳໝູ່ຄູ່ເອງເດ້ ເພາະວ່າລາຍການເດ້ ຕອນກີຕາ. ເຂົາບໍ່ໄດ້ຖາມບໍ່ ໂອ້ ເປັນຈັ່ງໃດ ອັນຊີວິດຕອນນີ້ ເຂົາບໍ່ໄດ້ຖາມບໍ່? ບໍ່ ເຂົາບໍ່ຖາມ ເຮົາບຸນສິນເຂົາບໍ່ຖາມ. ນີ້ເມືອປະ ຫຼິ້ນນຳເສຍຜູ້ສາວນີ້ຢ່າແລ້ວໄດ້ນີ້ນະ. ໝູ່ຄູ່ກໍຊິແປກ ຊິແປກຢູ່ດອກເນາະ. ເມື່ອກ່ອນບໍ່ເຫັນໄປຫຼິ້ນໄປຫຍັງ ເຂົາເຈົ້າກໍຖາມຢູ່ບໍ່ ສາຍຕາເຫັນຮຸ່ງແລ້ວບາດນີ້ ແນວນັ້ນແນວນີ້ນະ. ຖາມ ເຫັນຫຼືບໍ່? ເຫັນໝົດ. ເຫັນຄັກເນາະ. ໃຫ້ລູກບວດກໍຊິລົດໄດ້ແລ້ວກໍວ່າ ລົດແລ້ວເຫັນເນາະ. ໂອ້ ຝົນຕົກມານີ້ ຫ້ວຍ ກັດອຶ່ງໃສ່ແລ້ວນີ້ເນາະ. ໂອ້ ຝົນຕົກນີ້ກໍຫາອຶ່ງກິນນັ້ນລະ. ສ່ຳເກີດໃໝ່ເນາະບາດນີ້. ເກີດໃໝ່. ພໍດີຝົນຕົກ ຈັ່ງຊິມາຫາພໍ່ຕູ້ບາດນີ້. ມີຢູ່ບໍ່ອຶ່ງທາງນີ້ກະ? ໂອ້ ເອົາເປັນກະສອບ. ປາໂທ້ ຈັກຈັ່ນຫຼາຍອີ່ຫຼີ ຍັງບໍ່ຮ້ອງເນາະ. ຈັກຈັ່ນກໍມັນຮ້ອງຢູ່ບໍ່ຫຼາຍ ຂອງຝົນບໍ່ໄດ້ຕົກ. ຂອງຝົນຕົກແຕ່ເກົ່າ ປາ ຕົກຢູ່ຫຼາຍໆ. ໂອ້ ຝົນມັນຕົກເນາະ ອັນນີ້ເນາະ. ຕົກມັນກໍບໍ່ແຮງ. ບໍ່. ມັນຍັງຂຶ້ນແຕ່ກ້ອນດິນບໍ່ໄດ້. ຍະ ຍະ ຍະຢູ່. ຕົກກະ ໂອ້ຍ ວ່າ ກໍຕົກແຮງຈ້າໆ ໂອ້ຍ ກິນໂລດ ອຶ່ງກະ. ບໍ່ແຮງແລ້ວອັນນີ້. ມັນຮອດເດືອນ 5 ແລ້ວ ປົກກະຕິຈັກຈັ່ນມາອອກແຕ່ເດືອນ 3 ເນາະ 3 ຄ່ອຍມັນກໍອອກແລ້ວ. ແມ່ນ. ຝົນຕົກປີນີ້ພໍ່ຕູ້ຊິໄປຈັບອຶ່ງໄດ້ຢູ່ດອກບາດນີ້. ປີແຕ່ເກົ່າໄດ້ແຕ່ຟັງສຽງມັນແມ່ນບໍ່? ໂອ້ ຟັງແຕ່ສຽງ. ບໍ່ເຈົ້າໆໄປ ຍັງງົງ ຈະຄ້ານໄປພຸ້ນແຫຼະ. ເຈົ້າຊິຈັບປານໃດ ຢ່າແຮງເຕັກບໍ່ຮູ້ຫັ້ນນະເນາະ. ບາດນີ້ ໂອ້ຍ ວ່າແຕ່ມັນຮ້ອງບາດນີ້ຮະ. ຊ້ຳຊິກິນ. ຕາຍແລ້ວວ່າ. ແຕ່ລະປີກໍມີເນາະອຶ່ງນະ. ໂອ້ ແຕ່ລະປີ ຜູ້ລະສອງສອບກໍມີ. ໄກບໍ່ພໍ່ຕູ້ບ່ອນໄປກ້ານນະ? ກໍບໍ່ໄດ້ໄກນະ ປະມານ 3 ຫຼັກນະໄປ. ອ້າ ຕ້ອງບາງແອນ 3 ຫຼັກຍ່າງໄປເພື່ອຂາມາ. ຄັນມີລົດຈັກກໍຈອດຫັ້ນໂລດນະ. ຂາມານັ້ນແຫຼະມັນຍິງໜັກອຶ່ງ. ໄປຫາພຸ້ນ ໄປຈອດຫັ້ນແລ້ວລົດຈັກ. ເອົາລົດໄຖເນາະ ເອົາລົດໄຖໄປເນາະ. ໄປລັກ ບໍ່ໄປລັກ. ຂີ່ລົດໄຖໄປຫຼາຍຄົນ ສີ່ຫ້າຄົນຈັ່ງຊີ້ ສາມສີ່ຄົນຈັ່ງຊີ້. ຄັນຍ່າງໄປນີ້ ບັດໄດ້ອຶ່ງ ບັດຂາມານີ້ໜັກ. ເມື່ອຍ. ພໍຊຸດນັ້ນແຫຼະ ໄດ້ອຶກສອງສອບ. ເຮັດແລ້ວວ່າ ມາກໍບໍ່ໄດ້ ມາບໍ່ໄດ້. ສອບໜຶ່ງນີ້ກຸຍເອົາໄດ້ແລ້ວ ສອບໜຶ່ງກຸຍເອົາ ບໍ່ສອບໜຶ່ງມັນບໍ່ໄດ້ ເພາະວ່າຜູກໃສ່ຕິດກັນກັບເລາະຫ້ວຍເລີຍແຫຼະ ຂອງມັນອຶກມັນຟູເນາະ ມັນຟູມາຕາມນ້ຳ. ເອີ ເນາະ ດຶງໄປເລີຍ ດຶງຊິຮອດເຊ. ເອີ ຮອດເຊແລ້ວກໍເອົານ້ຳໝາກປິດ ດຶງເອົາເລີຍ ລອຍກໍດຶງເອົາ. ມັນດຶງມັນງ່າຍຕິເນາະ ມັນໄປຕາມນ້ຳ. ເອີ ຂຶ້ນໂຄກ ບັດຮອດຕະພັງແລ້ວກໍດຶງເອົາໄວ້ ແລ້ວກໍເອົາເມືອໃສ່ສອບໜຶ່ງ. ເມືອພຸ້ນກັບມາເອົາອີກ. ດີແຕ່ເຂົາບໍ່ລັກບໍ່ເບິດ. ເຂົາ ຄັນຂ້ອຍເຫັນລຽບຮ້ອຍແລ້ວ. ເຂົາຊິດ່າ ມີຄົນລັກຢູ່ບໍ່? ໂອ້ ເວົ້າໄປປະເນາະ ງ່າງ ເອີ ງ່າງບໍ່ມີຄົນ ເອົາໄປແມ່ວ່າ. ເຂົາຢູ່ວ່າ ໂອ້ຍ ໃຜໄດ້ຊົ່ວອີ່ຫຼີມາປະໄວ້ໃຫ້ກັນ ອັນນີ້ກໍ ເອົາຢູ່ໃນກະສອບ ຢ້ານວ່າເພິ່ນໄປຫັ້ນໄປນີ້ ບໍ່ທັນມາ ເຈົ້າຂອງບໍ່ທັນມາຈັ່ງຊີ້ ເອົາໂລດເນາະ. ເອົາແລ້ວ ໂຕໄປເນາະ ຫ້ອງກໍບໍ່ເຫັນ ຫ້ອງບໍ່ເຫັນ ໄປແລ້ວວ່າ ເຂົາຈັບເອົາໄວ້ໃຫ້ແລ້ວ. ຫາບມາກໍໜັກພໍໂທໄດ້ອຶ່ງເນາະ. ໂອ້ ຮອດ 3 ຫຼັກມັນໃກ້. ອຶ່ງເຜົາອຶ່ງຍ່າງມີໝົດ. ພໍ່ຕູ້ໂຈ້ຍເຮັດແລ້ວບໍ່ ເຮືອນອັນກະຕ໊ອບນ້ອງອາເບີຍນະ ແລ້ວເລີຍ? ບໍ່ ຂ້ອຍຍັງບໍ່ເຮັດ. ໂອ້ ເຮັດ ເອີ ຖາມວ່າພອນມານອນຢູ່ວ່າໄດ້ ອັນພອນ ໂອ້ຍ ເຮັດກະຕ໊ອບ ກະຕ໊ອບ ດຸດດິນແລ້ວແລ້ວ. ພວກມື້ອື່ນທາງນຳສ້າງບໍ່? ວ່າຈັ່ງໃດແຫຼະ. ຂ້ອຍເຮັດຊັ້ນແຫຼະ ກວ່າແລ້ວນອນເຄືອໃໝ່ເນາະ. ແມ່ນແລ້ວ. ຂ້ອຍໄປຊັ້ນແຫຼະ ໃຫ້ເບົາຫຼາແລ້ວ ສັ່ງສອນໃຫ້ຄຸມເປັນເດ້. ເປັນຄົນແລ້ວກໍບໍ່ເປັນຄົນເດັກນ້ອຍເນາະ. ເອີ ກໍຄ່ອຍບອກຄ່ອຍສອນເອົາແຫຼະ. ບໍ່ມີຄົນສອນ. ເດັກນ້ອຍມັນອາຍຸເຖິງ ບໍ່ເຖິງກະສຽນ. ເດັກນ້ອຍມັນຂາດຄວາມອົບອຸ່ນ. ເອີ ບໍ່ມີຜູ້ໃຫຍ່ຄອຍບອກຄອຍສອນໃຫ້. ເອີ ບໍ່ມີໃຜຮັກແພງ ຊ່ວຍວ່າເນາະ ໄປໃສມີແຕ່ໝູ່ຮ້າຍ ໄປໃສໝູ່ແຕ່ຮ້າຍເນາະ. ແມ່ນ ຊະວ່າເປັນເດັກພົມລອຍເດ້ເນາະ. ມັນບໍ່ມີຜູ້ໃຫ້ຄຳແນະນຳແຫຼະ ມັນ ເປັນນັກເລງມັນເທົ່ານັ້ນແຫຼະເນາະ. ແມ່ນແຫຼະ ນັ້ນແຫຼະ ເດັກນ້ອຍ. ກໍປະມານນີ້ນະພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍ ແວະວຽນເຂົ້າມາອັບເດດທາງເຮືອນພໍ່ຕູ້ເພິ່ນເລັກໆນ້ອຍໆ ກ່ອນຊິໄປຫາທາງນ້ອງອາເບີຍ ກໍ ໂອ້ ມາກໍໄວອີ່ຫຼີ ພຸ້ນແຫຼະ ເປັນເຮືອນພໍ່ຕູ້ໂຈ້ຍ ເພິ່ນອາດຈະຊິມາໃໝ່ເນາະພີ່ນ້ອງ. ເວົ້າເຖິງແທ້ ບ່າວແອນ ເດືອນ 6 ປູກ ເອີ ຫາກໍເດືອນ 5 ເດນີ້ຫະ. ຄັນມາຖືກເດືອນ 6 ນີ້ກໍອາດຈະບໍ່ໄດ້ມາອີກບາດນີ້. ເດືອນ 6 ພຸ້ນແຫຼະ ເຮັດຂຶ້ນ ເຮັດໄຮ່ເຮັດນາບາດນີ້ ເຮັດນາອີກ. ນີ້ກໍໄດ້ ຈັກມື້ໃດແຫຼະເນາະ ພໍ່ຕູ້ ແລ້ວແຕ່ຜູ້ໃຫຍ່ເພິ່ນເນາະ. ມັນແລ້ວຕົວບໍ່ດີແລ້ວກໍ ປີໜ້າກໍຕາມ ຫຼືວ່າເດືອນ 12 ບໍ່ ເພິ່ນຊິຂຶ້ນກໍແລ້ວແຕ່ເນາະ ເພາະວ່າເຮົາກໍມີບ່ອນຢູ່ບ່ອນນອນແລ້ວເດ້. ຍາມໃດກໍພໍກໍບໍ່ຕາມແລ້ວອັນນີ້ ແລ້ວແຕ່ເພິ່ນເນາະ. ປີໜ້າປີຮືກໍຕາມແລ້ວ. ແມ່ນໆ ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ໂດຍ ຂໍໂຕຈົບຄລິບກ່ອນເດີພໍ່ຕູ້ເດີ. ໂດຍ ສະບາຍດີ ຢູ່ດີມີແຮງ ສະບາຍດີພໍ່ຕູ້. ຖືກລອດເຕີຣີເດີ. ໂອເຄພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງເນາະ ຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງ ນຳ FC ເບິດສູ່ຄູ່ສູ່ຄົນຫັ້ນແຫຼະ ທີ່ເຂົ້າມາເບິ່ງມາຊົມມາຕິດຕາມໃຫ້ກຳລັງໃຈຕັ້ງແຕ່ຕົ້ນຕະຫຼອດມາພີ່ນ້ອງເອີຍ. ສຳລັບຄລິບນີ້ພໍປະມານນີ້ ຂໍໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ ຫຼືວ່າ EP ຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.